ລົດຕູ້ສະຕາເລັດ 12 ບ່ອນນັ່ງ ເທີໂບທຳມະດາ ປີ 2003 ຈັກດີ ແອເຢັນ ຄັນ 400 ເອກະສານຄ່າຖອກຄ່າທາງຄົບ ປີ 2003 ເດີ. ລຸ້ນນີ້ຂີ່ຢຽບຄາດ ອັນອອກໂຕໄປແລ້ວມັນຊິລັອກໂອໂຕ້ເລີຍ ປະຕູນີ້ນະ ລັອກໂອໂຕ້ມັນເລີຍ ເປັນພື້ນຕີນໄກ່ເບິດເດີ. ເຄື່ອງມີຢູ່ ແຕ່ວ່າເບາະຫຼັງບໍ່ມີ ແຕ່ວ່າພື້ນຕີນໄກ່ເບິດເດີ. ຢາງຍັງງາມໆເບິດສີເລີຍ ສີຕາມນີ້ເນາະ ທັນມີເວລາເຮັດ. ພີ່ນ້ອງທ່ານໃດຢາກໄດ້ມາປັ່ນເອົາຕອນນີ້ກໍໄດ້ເດີ ຂາຍບໍ່ແພງເນາະ. ເອກະສານຄ່າຖອກຄ່າທາງຮ້ອຍເບິດ ພື້ນງາມໆເລີຍ ບໍ່ໂດກບໍ່ດາມ. ຈັກຮ້ອຍເດີ ຈັກ ສະຕາດບາດດຽວ ບາດດຽວ ຕິດຈັກຢູ່ດຽວນີ້ ຈັກດີ ແອເຢັນ ສີ່ຮອບຄັນປະມານນີ້. ກະຈົກດີເບິດເດີ ເວລາເຮົາຂີ່ໄປນະ ແລ້ວເຮົາຢຽບຄາດແລ້ວມັນ ລະບົບລັອກ ມັນຊິລັອກໂອໂຕ້ເບິດເລີຍ. ເວລາມອດກະແຈມັນກໍປົດລັອກເອງ ມັນເປັນແບບລຸ້ນໃໝ່ເນາະ. ມີເຊັນເຊີກ້ອງ ເຊັນເຊີຖອຍເດີ ເວລາເຮົາຖອຍຫຼັງມັນຊິດັງຕິດໆໆໆໆ. ເບິ່ງ ຊິເບິ່ງຈັກກ່ອນ. ດັບເບິນໂລງາມ ເດັ່ນນີ້ໜ້ອຍດຽວ ກະຈົກດີເດີ. ຈັກນີ້ຮ້ອຍເດີ ຈັກນີ້ເດີ ບໍ່ມີອາຍເລີຍ ຈັກດີ ແອເຢັນ ແໜ້ນຕ້ອງໆເລີຍຈັກ. ບໍ່ມີອາຍເດີ ລະບົບລະບາຍຄວາມຮ້ອນດີ. ໂອເຄ ຢາງນີ້ງາມເບິດສີ່ ຄັນ 400.